ແລະແລ້ວກໍມາຮອດມື້ທີ່ຕ້ອງລົງແຂ່ງຂັນຕົວຈິງ ບອກໄວ້ເລີຍທຸກຄົນ ຕ້ອງຕື່ນແຕ່ເຊົ້າໆ 3 ໂມງເຄິ່ງ ແລ້ວກະມາອາບນ້ຳ ຕຽມໂຕມັດຜົມເນາະ ເພາະວ່າຈະອອກໄປເດີ່ນທາດຫຼວງເນາະ. ແຕ່ກ່ອນທີ່ຈະອອກໄປ ແມ່ຜະລິດກະທາໂຕນີ້ກ່ອນເດີທຸກຄົນເດີ ໂລຊັນລິດຊີ ແບຣນແພລິດເອງຈ້າ. ບໍ່ພຽງແຕ່ໃຫ້ຜິວນຸ້ມຊຸ່ມຊື່ນ ຍັງເຮັດໃຫ້ຜິວຂາວກະຈ່າງໃສເດີ. ຫຼັງຈາກນັ້ນກໍຄືໃສ່ເກີບ ຕຽມຕົວອອກເດີນທາງ. ສ່ວນຕົວບັດນີ້ນະ ກະຊິຟ້າວໆແດ່ເນາະ ເພາະວ່າຕື່ນ 3 ໂມງເຄິ່ງ ອາບນ້ຳເກືອບ 4 ໂມງ ໄດ້ອອກບ້ານກະ 4 ໂມງປາຍ 15 ເນາະ. ຖອດແບັດລົດ ແລ້ວກະຕຽມອອກເດີນທາງເນາະ. ທາງກະໂລ່ງໆມື້ນີ້ນະທຸກຄົນ ເພາະວ່າໄປແຕ່ເດິກແຕ່ດື່ນ. ດ້ວຍຄວາມທີ່ວ່າຕື່ນເຊົ້າກໍຕ້ອງໄດ້ເຕີມໜ້ອຍໜຶ່ງເນາະ ນັ້ນກໍຄືກັນແດດຄໍລາເຈນແພລິດແບຣນຂອງແມ່ແພລິດເອງເດີ. ດ້ວຍຄວາມທີ່ວ່າໄປອອກກຳລັງກາຍ ກໍເລີຍບໍ່ຢາກຈັດເຕັມຫຼາຍເນາະ ທາກັນແດດຄໍລາເຈນແພລິດກໍຖືວ່າເອົາຢູ່ລະເດີ ແລະບໍ່ຕ້ອງເຕີມຫຍັງເລີຍ ຄືເປະເປີໄດ້ເລີຍຈ້າ. ເມື່ອມາຮອດປຸບທຸກຄົນເນາະ ດ້ວຍຄວາມທີ່ວ່າເຮົາມາຊ້າແດ່ ກໍຄື 5 ໂມງ ມາຮອດປັບກໍຕຽມໂຕອອກແລ່ນເລີຍຈ້າທຸກຄົນເນາະ. ນີ້ກໍຄືຄັ້ງແລກຂອງແມ່ຜະລິດເນາະ ບອກໄວ້ເລີຍວ່າແບບເປັນການທ້າທາຍທີ່ສຸດເນາະ ເພາະວ່າເລີ່ມຕົ້ນແລ່ນກໍເລີ່ມຈາກການແລ່ນ 10 ກິໂລເນາະ. ແຕ່ວ່າມີໂຄດດີເນາະ ໂຄດທີ່ຍ່າງໄປນຳກໍຄືໝູ່ຢູ່ຫ້ອງການເອງຈ້າ ບໍ່ໃຫ້ເຮົາຢຸດຍ່າງເລີຍ. ນີ້ໆ ຜູ້ນີ້ລະທຸກຄົນ ອ້າຍເພິ່ນກໍເປັນຄົນດັງໄດ໋ ເຈົ້າຂອງຮ້ານບາງຮັກຜູ້ນັ້ນນີ້ນະ ທັງບາງຮັກໜຶ່ງ ແລ້ວກໍບາງຮັກສອງ. ກໍຂໍອະນຸຍາດຣີວິວໃຫ້ອ້າຍເພິ່ນເລີຍຊະ ເພາະວ່າເພິ່ນຊ່ວຍຜັກດັນໃຫ້ແມ່ຜະລິດນີ້ນະ ບໍ່ຕ້ອງຍ່າງຫຼາຍ ກໍຄືຕ້ອງແລ່ນຢ່າງດຽວເນາະ. ກໍຖືວ່າແບບມັນຊ່ວຍໄດ້ຫຼາຍເນາະ ເພາະວ່າເຮົາອາດຈະບໍ່ຕ້ອງແລ່ນໄວໆ ແຕ່ເຮົາຄ່ອຍແບບຈອກໆໄປໜ້ອຍໜຶ່ງ ເມື່ອຍໆ ແລ້ວກໍພັກຊີ້ນະ. ແຕ່ກໍຈະເນັ້ນການແລ່ນແບບເບົາໆ ແລ່ນກ້າວນ້ອຍໆໄປ ແລ່ນຍ່າງ ແລ້ວກໍແລ່ນຕໍ່ອີກໜ້ອຍໜຶ່ງເນາະທຸກຄົນ. ເບິ່ງຄືວ່າໄລຍະ 10 ກິໂລມັນຄືຈະໄກແມ່ນບໍ່ ແຕ່ວ່າບາດພໍທີ່ເຮົາໄດ້ແລ່ນເປັນຈິງເປັນຈັງລະທຸກຄົນ ບຶດດຽວໜຶ່ງໄດ໋. ເພາະວ່າມີຫຼາຍໆຄົນແລ່ນໄປນຳກັນ ແລ້ວກໍຮູ້ສຶກວ່າມັນມ່ວນດີ ແລະທີ່ສຳຄັນຄືອາກາດມື້ນີ້ໂຄດດີເລີຍ ເພາະວ່າມັນຈະຝົນຕົກນິດໆໜຶ່ງເນາະທຸກຄົນ. ພໍຍ່າງໄປໄລຍະໜຶ່ງ ແມ່ຜະລິດກໍຈະຮອດເສັ້ນໄຊແລ້ວເດີ ເຊິ່ງໃຊ້ເວລາໄປທັງໝົດ 1 ຊົ່ວໂມງກັບ 31 ນາທີ. ຫຼັງຈາກນັ້ນກໍມາຮັບຫຼຽນແຫ່ງຄວາມສຳເລັດ ເຊິ່ງວ່ານີ້ບໍ່ແມ່ນການແຂ່ງຂັນ ຫຼືວ່າບໍ່ແມ່ນການແລ່ນເພື່ອເປົ້າໝາຍອັນໃດອັນໜຶ່ງເທົ່ານັ້ນເນາະທຸກຄົນ ແຕ່ມັນຄືການເອົາຊະນະໃຈຕົວເອງຂອງແມ່ຜະລິດເອງນີ້ແຫຼະ ທີ່ຈາກເປັນຄົນທີ່ບໍ່ມັກອອກກຳລັງກາຍ ກໍໄດ້ເລີ່ມຮັກສາສຸຂະພາບຫຼາຍຂຶ້ນ ອອກກຳລັງກາຍຫຼາຍຂຶ້ນ ເພື່ອຕົວເອງ ແລະກໍເພື່ອສຸຂະພາບຂອງເຮົາເອງເດີ.